ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປບັນດາທ່ານມາຮັບຟັງພາກຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ແຂວງຜົ້ງສາລີຈັດການສອບເສັງຄັດເລືອກ ແລະ ບັນຈຸທົດແທນລັດຖະກອນຄູປະຈຳງວດ 2 ປີ 2026 ເພື່ອຄຸນນະພາບ ແລະ ການສຶກສາທີ່ຍືນຍົງ. ພະແນກສຶກສາທິການ ແລະ ກິລາແຂວງຜົ້ງສາລີໄດ້ຈັດພິທີສອບເສັງຄັດເລືອກ ແລະ ບັນຈຸທົດແທນລັດຖະກອນຄູຕາມຈຳນວນທີ່ສິ້ນສຸດໃນຮູບການຕ່າງໆ ປະຈຳງວດ 2 ປີ 2026 ຂຶ້ນຢ່າງເປັນທາງການ ໃນວັນທີ 8 ເມສາ 2026 ຢູ່ທີ່ສະໂມສອນໃຫຍ່ຫ້ອງວ່າການເມືອງບຸນເໜືອ ໂດຍການໃຫ້ກຽດເຂົ້າຮ່ວມເປັນປະທານ ແລະ ເປີດຫົວບົດສອບເສັງຂອງທ່ານ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຂັ້ນແຂວງ, ມີທ່ານ ຄຳເພັດ ຈິດປັນຍາ ກຳມະການປະຈຳພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ ພ້ອມດ້ວຍຄະນະ, ມີບັນດາທ່ານຄະນະຮັບຜິດຊອບການສອບເສັງຂັ້ນແຂວງ ແລະ ນັກສອບເສັງເຂົ້າຮ່ວມ. ໃນພິທີດັ່ງກ່າວ, ທ່ານ ຄຳເພັດ ຈິດປັນຍາ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ ໄດ້ຂຶ້ນສະເໜີຈຸດປະສົງ ແລະ ກົດລະບຽບຕ່າງໆຂອງການສອບເສັງຄັດເລືອກຢ່າງລະອຽດ ເພື່ອໃຫ້ຜູ້ເຂົ້າຮ່ວມໄດ້ຮັບຊາບເຖິງຄວາມໝາຍສຳຄັນ ແລະ ຄວາມຈຳເປັນໃນການຄັດເລືອກບຸກຄະລາກອນທີ່ມີຄວາມຮູ້ຄວາມສາມາດ ເຂົ້າມາທົດແທນໃນຂະແໜງການສຶກສາ ໂດຍຈັດຕັ້ງປະຕິບັດຕາມນະໂຍບາຍ ບັນດານິຕິກຳກ່ຽວຂ້ອງຂອງສູນກາງວາງອອກ ໃນການທົດແທນລັດຖະກອນຄູຕາມການສິ້ນສຸດໃນເຈັດຮູບການຄື ການລາອອກ ຫຼື ອຸດໜູນບຳເໜັດ, ການເສຍສັນຊາດລາວ, ການປະລະໜ້າທີ່, ການຖືກໄລ່ອອກ ຫຼື ປະຕິບັດວິໄນ, ການເສຍກຳລັງແຮງງານ, ອຸດໜູນບຳນານ, ການເສຍຊີວິດ. ໃນເຈັດຮູບການນີ້ແມ່ນສາມາດທົດແທນຕາມຊັ້ນ, ສາຍ ແລະ ລາຍວິຊາທີ່ສູນເສຍຂອງແຕ່ລະເມືອງ. ບົນພື້ນຖານມີຄວາມຕ້ອງການຄູໃນຊັ້ນ, ສາຍ ແລະ ລາຍວິຊາ, ເຊິ່ງມີຜູ້ສະໝັກລົງທະບຽນເຂົ້າສອບເສັງຕົວຈິງລວມຈຳນວນທັງໝົດ 134 ຄົນ, ຍິງ 102 ຄົນ. ໃນນີ້ຄູອະນຸບານມີ 50 ຄົນ, ຍິງ 50 ຄົນ, ຄູປະຖົມ 29 ຄົນ, ຍິງ 20 ຄົນ ແລະ ຄູມັດທະຍົມ 55 ຄົນ, ຍິງ 32 ຄົນ ແລະ ນັກສອບເສັງຈະໄດ້ດຳເນີນການສອບເສັງໃນສອງຮູບແບບເຊັ່ນ ການສອບເສັງພາກທິດສະດີ ແລະ ການສຳພາດຕົວຈິງ. ເພື່ອຮັບປະກັນຄວາມໂປ່ງໃສ, ຍຸຕິທຳ ແລະ ຖືກຕ້ອງຕາມລະບຽບການ, ທ່ານປະທານກອງປະຊຸມໄດ້ມີຄຳເຫັນໂອ້ລົມ ພ້ອມທັງກ່າວເປີດພິທີການສອບເສັງຢ່າງເປັນທາງການ, ເຊິ່ງທ່ານໄດ້ເນັ້ນໜັກວ່າ ການສອບເສັງໃນຄັ້ງນີ້ແມ່ນຂັ້ນຕອນທີ່ສຳຄັນໃນການພັດທະນາບຸກຄະລາກອນການສຶກສາໃຫ້ມີຄຸນນະພາບ ແລະ ມາດຕະຖານສອດຄ່ອງກັບຄວາມຕ້ອງການຂອງສັງຄົມໃນຍຸກໃໝ່. ການສອບເສັງຄັ້ງນີ້ບໍ່ພຽງແຕ່ເປັນການຄັດເລືອກຕາມລະບຽບການ, ແຕ່ຍັງເປັນການສ້າງໂອກາດໃຫ້ຄູຮຸ່ນໃໝ່ໄດ້ສະແດງຄວາມສາມາດ ແລະ ທັກສະວິຊາຊີບຢ່າງຮອບດ້ານ, ເພື່ອຍົກສູງລະດັບຄຸນນະພາບການສຶກສາຂອງແຂວງຜົ້ງສາລີໃຫ້ກ້າວໜ້າຢ່າງໝັ້ນຄົງ ແລະ ຍືນຍົງ. ພ້ອມດຽວກັນນີ້, ທ່ານຍັງໄດ້ຮຽກຮ້ອງໃຫ້ຄະນະຮັບຜິດຊອບ ແລະ ນັກສອບເສັງທຸກທ່ານ ຈົ່ງຍົກສູງຄວາມຮັບຜິດຊອບຂອງຕົນ ເພື່ອໃຫ້ການສອບເສັງດຳເນີນໄປດ້ວຍຄວາມເປັນລະບຽບຮຽບຮ້ອຍ ແລະ ຕ້ອງເອົາໃຈໃສ່ສຸມທຸກສະຕິປັນຍາ, ຄວາມຮູ້ຄວາມສາມາດທີ່ໄດ້ສຶກສາຮ່ຳຮຽນມາຈາກສະຖາບັນແຫ່ງຕ່າງໆ, ກໍຄືບົດຮຽນປະສົບການຕ່າງໆທີ່ສະສົມມາເພື່ອສຸມໃສ່ໃນບັ້ນການສອບເສັງຄັ້ງນີ້ໃຫ້ໄດ້ຮັບຜົນດີ. ຈາກນັ້ນຄະນະປະທານ ແລະ ຄະນະຮັບຜິດຊອບທີ່ເຂົ້າຮ່ວມ ກໍໄດ້ຕັດສອງຫົວບົດສອບເສັງ ພ້ອມທັງດຳເນີນການສອບເສັງຢ່າງເປັນທາງການ. ກອງປະຊຸມສະໄໝຄົບຄະນະຄັ້ງທີ 3 ສະໄໝທີ 13 ຂອງຄະນະບໍລິຫານງານຊາວໜຸ່ມເມືອງສຳພັນ ແຂວງຜົ້ງສາລີ. ຕອນບ່າຍຂອງວັນທີ 8 ເມສາ 2026 ນີ້ ຢູ່ຄະນະບໍລິຫານງານຊາວໜຸ່ມເມືອງ ໄດ້ຈັດກອງປະຊຸມສະໄໝຄົບຄະນະຄັ້ງທີ 3 ສະໄໝທີ 13 ຂຶ້ນຢູ່ທີ່ຫ້ອງປະຊຸມຫ້ອງການອຸດສາຫະກຳ ແລະ ການຄ້າເມືອງ, ໂດຍພາຍໃຕ້ການເປັນປະທານຂອງສະຫາຍ ບຸນໄຊ ຈິດທະວົງ ກຳມະການພັກເມືອງ ຄະນະບໍລິຫານງານຊາວໜຸ່ມແຂວງ, ເລຂາຄະນະບໍລິຫານງານຊາວໜຸ່ມເມືອງ. ເປັນກຽດເຂົ້າຮ່ວມມີສະຫາຍ ແອ ຍິນທະນົງ ກຳມະການປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນເມືອງ, ມີບັນດາຄະນະບໍລິຫານງານຊາວໜຸ່ມເມືອງເຂົ້າຮ່ວມ. ໃນກອງປະຊຸມ ສະຫາຍ ບຸນໄຊ ຈິດທະວົງ ກຳມະການພັກເມືອງ, ຄະນະບໍລິຫານງານຊາວໜຸ່ມເມືອງ ເລຂາຄະນະບໍລິຫານງານຊາວໜຸ່ມເມືອງ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຊາວໜຸ່ມເຍົາວະຊົນປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026. ຄະນະບໍລິຫານງານຊາວໜຸ່ມເມືອງແຕ່ລະສະຫາຍ ໄດ້ເອົາໃຈໃສ່ຕໍ່ວຽກງານການເມືອງແນວຄິດ, ຖືເອົາການສຶກສາອົບຮົມໃຫ້ແກ່ສະມາຊິກຊາວໜຸ່ມໄວໜຸ່ມ, ເຍົາວະຊົນອະນຸຊົນ ໂດຍຫຼາຍຮູບແບບ ແລະ ວິທີການ. ໃນນັ້ນແມ່ນສຸມໃສ່ເຜີຍແຜ່ບັນດາເອກະສານແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ເອກະສານກອງປະຊຸມໃຫຍ່ຊາວໜຸ່ມ ເປັນຕົ້ນແມ່ນ ຂໍ້ແຂ່ງຂັນສີ່ບຸກຂອງຊາວໜຸ່ມ ແລະ ຫົກຮັກສາມດີສີ່ຮູ້ຂອງເຍົາວະຊົນ ເພື່ອສູ້ຊົນໃຫ້ແຕ່ລະໜ່ວຍຊາວໜຸ່ມໄວໜຸ່ມເຍົາວະຊົນໃນແຕ່ລະໄລຍະ. ຫຼັງຈາກນັ້ນກໍໄດ້ຮັບຟັງການຜ່ານຮ່າງບົດສະຫຼຸບການເຄື່ອນໄຫວຂອງຄະນະບໍລິຫານງານຊາວໜຸ່ມເມືອງ ສະໄໝທີ 13 ປະຈຳປີ 2025 ແລະ ພ້ອມກັນປະກອບຄຳຄິດຄຳເຫັນໃສ່ຮ່າງເອກະສານຢ່າງກົງໄປກົງມາ ແລະ ເປັນຂະບວນການຟົດຟື້ນ. ຕອນທ້າຍກອງປະຊຸມ, ສະຫາຍ ແອ ຍິນທະນົງ ກຳມະການປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນເມືອງ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມດັ່ງກ່າວ. ກ່ອນອື່ນ, ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນງານທີ່ຍາດມາໄດ້ໃນໄລຍະຜ່ານມາ ແລະ ເພີ່ມທະວີຄວາມຮັບຜິດຊອບໃຫ້ບັນດາຄະນະບໍລິຫານງານຊາວໜຸ່ມເມືອງທຸກສະຫາຍເອົາໃຈໃສ່ໃນການສຶກສາອົບຮົມທາງດ້ານການເມືອງແນວຄິດ ໃຫ້ແກ່ບັນດາສະຫາຍສະມາຊິກຊາວໜຸ່ມໄວໜຸ່ມ, ອະນຸຊົນເຍົາວະຊົນໃຫ້ມີຄວາມຮູ້, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ ແລະ ລັດຢ່າງສະຫງົບ, ຕາງໜ້າປັບປຸງອົງການຈັດຕັ້ງຊາວໜຸ່ມເຍົາວະຊົນໃຫ້ມີຄວາມເຂັ້ມແຂງ ແລະ ໜັກແໜ້ນ, ຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນສີ່ບຸກຂອງຊາວໜຸ່ມ ແລະ ສາມດີຫົກຮັກສີ່ຮູ້ຂອງເຍົາວະຊົນອະນຸຊົນໃຫ້ປາກົດຜົນເປັນຈິງ, ປັບປຸງແບບແຜນໃນການຊີ້ນຳນຳພາແບບແຜນວິທີເຮັດວຽກໃຫ້ແທດເໝາະສະພາບຕົວຈິງໃນແຕ່ລະໄລຍະ, ເພີ່ມທະວີໃນການຊອກຮູ້ຮ່ຳຮຽນທາງດ້ານຄວາມຮູ້ຄວາມສາມາດ ເພື່ອພັດທະນາຕົນເອງ ແລະ ກົມກອງຫ້ອງການໃຫ້ມີຄວາມກ້າວໜ້າ, ເພີ່ມທະວີຄວາມສາມັກຄີພາຍໃນ ແລະ ພາຍນອກໃຫ້ແໜ້ນແຟ້ນຂຶ້ນກວ່າເກົ່າ ແລະ ເອົາໃຈໃສ່ຕ້ານ ແລະ ສະກັດກັ້ນບັນດາປາກົດການຫຍໍ້ທໍ້ໃນຖັນແຖວຊາວໜຸ່ມໄວໜຸ່ມອະນຸຊົນໃຫ້ຫຼຸດນ້ອຍຖອຍລົງເທື່ອລະກ້າວ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປໃຫ້ບັນດາທ່ານມາຮັບຟັງມູນເຊື້ອວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 71 ປີ 14 ເມສາ 1955 ຫາ 14 ເມສາ 2026 ທີ່ຕໍ່ຈາກພາກທີ່ແລ້ວ. ພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ ໄລຍະປີ 1972 ຫາ 1982. ນັບແຕ່ປີ 1972 ຫາ 1982 ເປັນໄລຍະທີ່ຄະນະຂົນຂວາຍໄດ້ອອກແຮງສຸມໃສ່ກໍ່ສ້າງການຈັດຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ ໂດຍຮູບການເຄື່ອນໄຫວຕິດພັນກັບຂະບວນການປົກປັກຮັກສາ ແລະ ພັດທະນາປະເທດຊາດ ໄປພ້ອມກັບການປັບປຸງຍົກສູງຄຸນນະພາບຂອງການຈັດຕັ້ງຊາວໜຸ່ມ ແຕ່ສູນກາງຮອດຮາກຖານ, ໂດຍສະເພາະຄະນະຂົນຂວາຍສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວທົ່ວປະເທດ ໄດ້ມີການປັບປຸງຄື ປີ 1977 ໄດ້ດຳເນີນກອງປະຊຸມຄະນະຂົນຂວາຍສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວທົ່ວປະເທດຂຶ້ນ ທີ່ນະຄອນຫຼວງວຽງຈັນ, ບ້ານສີສະຫວາດ, ເມືອງຈັນທະບູລີໃນປັດຈຸບັນ, ໂດຍເປັນກຽດຂຶ້ນໂອ້ລົມຂອງທ່ານ ໄກສອນ ພົມວິຫານ ເລຂາທິການໃຫຍ່ພັກປະຊາຊົນປະຕິວັດລາວ, ນາຍົກລັດຖະມົນຕີແຫ່ງ ສປປ ລາວ. ກອງປະຊຸມຄັ້ງນີ້ໄດ້ຕີລາຄາຜົນຂອງການຈັດຕັ້ງເຄື່ອນໄຫວຂອງຄະນະຂົນຂວາຍສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວໃນໄລຍະຜ່ານມາ ແລະ ກຳນົດທິດທາງວຽກງານຊາວໜຸ່ມຕາມມະຕິ 4 ສະໄໝທີ 2 ຂອງພັກ. ສຳລັບຢູ່ເຂດປົດປ່ອຍເກົ່າ ສືບຕໍ່ເຄື່ອນໄຫວປັບປຸງການຈັດຕັ້ງໃຫ້ເຕີບໃຫຍ່ເຂັ້ມແຂງຂຶ້ນກວ່າເກົ່າ. ສ່ວນຢູ່ເຂດປົດປ່ອຍໃໝ່ກໍໄດ້ສ້າງການຈັດຕັ້ງ ແລະ ຂະຫຍາຍສະມາຊິກຊາວໜຸ່ມປະຊາຊົນປະຕິວັດລາວ ຢູ່ຕາມກະຊວງ, ອົງການ ແລະ ບັນດາຮາກຖານ, ໄດ້ວາງຂໍ້ແຂ່ງຂັນສາມສາມັກຄີ ສີ່ບຸກຂອງຊາວໜຸ່ມ, ຄົ້ນຄວ້າ ແລະ ສະເໜີໃຫ້ຂັ້ນເທິງຮັບຮອງເອົາຄຳສອນຫົກຮັກສາມຊັງ, ປະກາດໃຊ້ຂໍ້ແຂ່ງຂັນສາມດີສີ່ຮູ້ຂອງເຍົາວະຊົນທັນວາ ແລະ ສືບຕໍ່ປະຕິບັດຄຳຂວັນ ບ່ອນໃດຍາກຊາວໜຸ່ມບຸກ, ບ່ອນໃດທຸກຊາວໜຸ່ມຜ່ານຜ່າ, ບ່ອນໃດຊາດຕ້ອງການຊາວໜຸ່ມຂານອາສາ, ເປັນກຳລັງດັນ ແລະ ສ້າງບາດກ້າວໃໝ່ແຫ່ງການເຕີບໃຫຍ່ຂະຫຍາຍຕົວຂອງຂະບວນການຊາວໜຸ່ມ, ໃຫ້ແກ່ການປຸກລະດົມຂົນຂວາຍເຕົ້າໂຮມສຶກສາອົບຮົມຊາວໜຸ່ມທຸກສາຂາອາຊີບ, ປະກອບສ່ວນເຂົ້າໃນການກໍ່ສ້າງພື້ນຖານໂຄງລ່າງ, ການກໍ່ສ້າງເສດຖະກິດ, ວັດທະນະທຳ, ສັງຄົມ ແລະ ກໍ່ສ້າງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ. ຄຽງຄູ່ກັນນັ້ນ, ໃນວັນທີ 1 ມັງກອນ 1979 ໄດ້ສ້າງຕັ້ງໜັງສືພິມໜຸ່ມລາວ, ຊຶ່ງເປັນກະບອກສຽງໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກລັດ ແລະ ບັນດາມະຕິ, ຜົນງານການເຄື່ອນໄຫວຂອງຊາວໜຸ່ມເຍົາວະຊົນ, ສ້າງຕັ້ງໂຮງພິມມິດຕະພາບຊາວໜຸ່ມໂຊວຽດ ແລະ ໂຮງຮຽນທິດສະດີຊາວໜຸ່ມເຍົາວະຊົນ ໄດ້ຮັບການສ້າງຕັ້ງຂຶ້ນໂດຍການຊ່ວຍເຫຼືອຂອງຄະນະຊາວໜຸ່ມ ກົມໂຊໂມນ ເລນິນ ແຫ່ງສະຫະພາບໂຊວຽດ. ຜ່ານການເຄື່ອນໄຫວໄລຍະ 11 ກວ່າປີ 1972 ຫາ 1983 ຄະນະຂົນຂວາຍສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ ໄດ້ມີຜົນສຳເລັດໃນການປັບປຸງຍົກສູງຄຸນນະພາບຂອງສະມາຊິກ, ປັບປຸງກໍ່ສ້າງ ແລະ ຂະຫຍາຍການຈັດຕັ້ງ ແລະ ກໍ່ສ້າງການຈັດຕັ້ງຄະນະຊາວໜຸ່ມຮາກຖານມີຈຳນວນເພີ່ມຂຶ້ນ. ພະນັກງານຊາວໜຸ່ມຈຳນວນຫຼາຍຮັບການບຳລຸງຍົກລະດັບ, ສ້າງໂຄງການດຳເນີນງານ, ສ້າງກົດລະບຽບ, ກຳນົດເຄື່ອງໝາຍ ແລະ ເອກະສານນິຕິກຳຕ່າງໆ, ສາມາດຕອບສະໜອງໄດ້ຕາມມະຕິກອງປະຊຸມໃຫຍ່ຄັ້ງທີ 3 ຂອງພັກ ທີ່ກຳນົດວ່າ ຕ້ອງປັບປຸງກໍ່ສ້າງ ແລະ ຂະຫຍາຍພັກ ຕິດພັນກັບການບູລະນະກົງຈັກ ແລະ ອົງການຈັດຕັ້ງມະຫາຊົນ. ທັງໝົດນັ້ນແມ່ນວຽກງານທີ່ຈຳເປັນ ແລະ ຮີບດ່ວນຂອງຄະນະຂົນຂວາຍສ້າງຕັ້ງຄະນະຊາວໜຸ່ມ ເພື່ອກະກຽມໃຫ້ແກ່ການດຳເນີນກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 1. ສືບຕໍ່ເສີມຂະຫຍາຍມູນເຊື້ອຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ. ຕະຫຼອດໄລຍະ 71 ປີ ພາຍໃຕ້ຮົ່ມທຸງຂອງພັກເຮົາ ກໍຄືການນຳພາຂອງຄະນະບໍລິຫານຊາວໜຸ່ມປະຊາຊົນປະຕິວັດລາວ ໄດ້ແບກຫາມພາລະກຳປະຫວັດສາດອັນຍິ່ງໃຫຍ່ໃນແຕ່ລະໄລຍະທີ່ແຕກຕ່າງກັນ ແລະ ສາມາດປະຕິບັດພາລະກຳປະຫວັດສາດເຫຼົ່ານັ້ນໄດ້ຢ່າງສະຫງ່າງາມ. ໃນຊຸມປີຕໍ່ໜ້າ, ພັກເຮົາຍິ່ງມີຄວາມຮັບຜິດຊອບອັນໜັກໜ່ວງໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ເງິນຕາ, ລວມທັງຄວາມບອບບາງຂອງທາງດ້ານເສດຖະກິດມະຫາພາກ. ຄະນະບໍລິຫານງານຊາວໜຸ່ມຈະຕ້ອງໄດ້ເພີ່ມທະວີປະຕິບັດສະກັດກັ້ນການປະຕິບັດນະໂຍບາຍຫັນປ່ຽນໂດຍສັນຕິຂອງພວກຄົນບໍ່ດີຕໍ່ລະບອບໃໝ່ຂອງພວກເຮົາໂດຍຫຼາຍຮູບຫຼາຍວິທີການ. ປາກົດການຫຍໍ້ທໍ້ໃນສັງຄົມນັບມື້ເກີດຂຶ້ນຢ່າງຕໍ່ເນື່ອງ. ການສຶກສາພົບກັບຄວາມຫຍຸ້ງຍາກ, ຄ່າຄອງຊີບນັບມື້ສູງຂຶ້ນ ແລະ ອື່ນໆ. ແຕ່ດ້ວຍມູນເຊື້ອຄວາມສາມັກຄີ ແລະ ຄວາມຕັດສິນໃຈຂອງຄະນະບໍລິຫານງານຊາວໜຸ່ມ ໄດ້ສືບຕໍ່ປະກອບສ່ວນຍູ້ແຮງພາລະກິດປ່ຽນແປງໃໝ່ຮອບດ້ານ, ມີຫຼັກການເຮັດໃຫ້ປະເທດຊາດກ້າວຂຶ້ນຢ່າງໜັກແໜ້ນສູ່ຈຸດໝາຍທີ່ກຳນົດໄວ້. ດ້ວຍການເສີມຂະຫຍາຍມູນເຊື້ອທາດແທ້ຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ມີດັ່ງນີ້. ໜຶ່ງ, ຄະນະຊາວໜຸ່ມປະຊາຊົນປະຕິວັດລາວຍັງມີຄວາມຈົງຮັກພັກດີຕໍ່ພັກ ແລະ ຍຶດໝັ້ນໃນແນວຄິດທິດສະດີມາກເລນິນ, ແນວຄິດໄກສອນ ພົມວິຫານ ກໍຄືຈຸດໝາຍສັງຄົມນິຍົມຢ່າງໜັກແໜ້ນ, ພ້ອມທັງເປັນເຈົ້າການປະດິດສ້າງໃນການໝູນໃຊ້ທິດສະດີ ແລະ ຖອດຖອນບົດຮຽນຈາກພຶດຕິກຳດ້ານຕ່າງໆ ເຂົ້າກັບເງື່ອນໄຂຕົວຈິງ ແລະ ສະພາບຈຸດພິເສດຂອງຊາວໜຸ່ມແຕ່ລະຂົງເຂດ ໃນການນຳພາວຽກງານຊາວໜຸ່ມ ແຕ່ຂັ້ນສູນກາງຮອດທ້ອງຖິ່ນ ແລະ ມີຄວາມເຕີບໃຫຍ່ທາງດ້ານການຈັດຕັ້ງ ແລະ ບຸກຄະລາກອນໃນຂົງເຂດຊາວໜຸ່ມ. ສອງ, ຄະນະຊາວໜຸ່ມປະຊາຊົນປະຕິວັດລາວຈະຕ້ອງໄດ້ຍຶດໝັ້ນ ແລະ ປະຕິບັດຢ່າງຖືກຕ້ອງຕາມບັນດາຫຼັກການພື້ນຖານດ້ານການເມືອງ, ການຈັດຕັ້ງ ແລະ ການເຄື່ອນໄຫວຂອງຕົນ ເພື່ອຮັບປະກັນຫຼັກການລວມສູນປະຊາທິປະໄຕ, ບຸກຄົນຮັບຜິດຊອບເວລາໃດກໍຕ້ອງຖືສຳຄັນໃນການເສີມຂະຫຍາຍຄວາມສາມັກຄີ ເປັນເອກະພາບບົນພື້ນຖານແນວທາງແຜນນະໂຍບາຍຂອງພັກ ແລະ ເສີມຂະຫຍາຍປະຊາທິປະໄຕໄປຄຽງຄູ່ກັບການປະຕິບັດກົດລະບຽບ ແລະ ລະບອບດຳເນີນຊີວິດການເມືອງ, ຕຳໜິສົ່ງຂ່າວຊ່ວຍເຫຼືອເຊິ່ງກັນແລະກັນ, ຕ້ານລັດທິອາດຍາສິດ ແລະ ບັນຫາປາກົດການຫຍໍ້ທໍ້ຕ່າງໆ. ສາມ, ຄະນະຊາວໜຸ່ມປະຊາຊົນປະຕິວັດລາວ ເວລາໃດກໍຍຶດໝັ້ນໃນທາດແທ້ ແລະ ມີຄວາມຈົງຮັກພັກດີຕໍ່ຜົນປະໂຫຍດລວມຂອງຊາດ, ຂອງປະຊາຊົນ, ຖືການສະໜັບສະໜູນຂອງມະຫາຊົນເປັນສິ່ງສຳຄັນ, ຕັດສິນບົດບາດໃນການປະຕິບັດເຄື່ອນໄຫວຕິດແທດກັບມະຫາຊົນ ເພື່ອຄວາມຢູ່ດີກິນດີຂອງຊາວໜຸ່ມ. ສີ່, ຄະນະຊາວໜຸ່ມປະຊາຊົນປະຕິວັດລາວ ຕ້ອງກ້າປະເຊີນໜ້າກັບບັນຫາຕົວຈິງ, ກ້າຮັບເອົາຄວາມເປັນຈິງ ແລະ ກ້າປ່ຽນແປງຕົນເອງ, ເຄື່ອນໄຫວຢ່າງຮອບດ້ານ ເພື່ອນຳພາໂດຍກົງເຊີດຊູຖານະບົດບາດຂອງຕົນໃຫ້ມີລັກສະນະນຳໜ້າ ແລະ ສ້າງຄວາມເປັນແບບຢ່າງຂອງສະມາຊິກຊາວໜຸ່ມ ແລະ ຄວາມເດັດຂາດ, ເຂັ້ມງວດ, ໃນການຈຳກັດແກ້ໄຂປາກົດການຫຍໍ້ທໍ້ ທີ່ເຮັດໃຫ້ການຈັດຕັ້ງຊາວໜຸ່ມເສື່ອມຖອຍ ແລະ ຂາດຄວາມເຊື່ອໝັ້ນຈາກມະຫາຊົນ. ເອົາໃຈໃສ່ບຳລຸງສ້າງຖັນແຖວສະມາຊິກຊາວໜຸ່ມ ໃຫ້ມີຄວາມເປັນແບບຢ່າງນຳໜ້າ, ເປັນກຳລັງແຮງສືບທອດ, ປ່ຽນແທນໃນທຸກຂົງເຂດວຽກງານ, ທັງຢູ່ຂັ້ນສູນກາງ ແລະ ທ້ອງຖິ່ນຮາກຖານ, ຖືເອົາຄວາມຮູ້, ຄວາມສາມາດເປັນສິ່ງຕັດສິນເຖິງຜົນງານ ແລະ ຄວາມຮັບຜິດຊອບ ແລະ ຖືຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ເປັນສິ່ງຕັດສິນເລືອກເຟ້ນ ແລະ ນຳໃຊ້ພະນັກງານສະມາຊິກຊາວໜຸ່ມ. ຫ້າ, ຄະນະຊາວໜຸ່ມຍາມໃດກໍຕ້ອງຍົກສູງສະຕິ, ຍຶດໝັ້ນຈິດໃຈຊາດ, ຄວາມເປັນເອກະລາດ, ຄວາມເປັນເຈົ້າຕົນເອງ, ເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ຕັ້ງໜ້າເສີມຂະຫຍາຍກຳລັງແຮງສົມທົບກັບການພົວພັນຮ່ວມມືກັບບັນດາປະເທດເພື່ອນມິດຊາດ ແລະ ການຍາດແຍ່ງເອົາການສະໜັບສະໜູນຊ່ວຍເຫຼືອຈາກພາຍນອກຢ່າງມີຫຼັກການ, ເພື່ອໃຫ້ສົມດັ່ງຄຳເວົ້າຂອງປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກ, ໄດ້ມອບນາມະຍົດໄວ້ໃຫ້ຊາວໜຸ່ມທີ່ວ່າ, ຊາວໜຸ່ມຈົ່ງເປັນດັ່ງນົກອິນຊີ ທີ່ບໍ່ຫວັ່ນກົວຕໍ່ພາຍຸລົມແດງ, ຈົ່ງກາຍເປັນສິນໄຊຂອງຍຸກສະໄໝພວກເຂົາ. ແຜນພັດທະນາຊາວໜຸ່ມເຍົາວະຊົນ 5 ປີ ຄັ້ງທີ 3 ມີດັ່ງນີ້, 2026 ຫາ 2030. ໜຶ່ງ, ຍົກສູງຄຸນນະພາບທາງດ້ານເນື້ອໃນ, ວິທີການ, ຮູບການ, ປຸກຈິດສຳນຶກໃຫ້ຊາວໜຸ່ມເຍົາວະຊົນ. ສອງ, ປັບປຸງການຈັດຕັ້ງ ແລະ ຂະຫຍາຍສະມາຊິກຊາວໜຸ່ມເຍົາວະຊົນໃຫ້ມີຄວາມໜັກແໜ້ນ ແລະ ເຂັ້ມແຂງ. ສາມ, ປັບປຸງກົດໝາຍວ່າດ້ວຍຄະນະຊາວໜຸ່ມປະຊາຊົນປະຕິວັດລາວ, ບັນດານິຕິກຳຕ່າງໆກ່ຽວກັບວຽກງານຊາວໜຸ່ມເຍົາວະຊົນໃຫ້ສອດຄ່ອງ. ສີ່, ພັດທະນາຄວາມຮູ້, ຄວາມສາມາດດ້ານວິທະຍາສາດ, ເຕັກໂນໂລຊີ, ປັນຍາປະດິດ, ນະວັດຕະກຳໃໝ່ ເຂົ້າໃນວຽກງານສົ່ງເສີມວິຊາຊີບ ແລະ ວຽກເຮັດງານທຳ. ຫ້າ, ສົ່ງເສີມພອນສະຫວັນທັກສະຂອງຊາວໜຸ່ມເຍົາວະຊົນ ແລະ ອະນຸຊົນ. ຫົກ, ປັບປຸງພື້ນຖານໂຄງລ່າງຂອງຄະນະຊາວໜຸ່ມແຕ່ລະຂັ້ນ. ເຈັດ, ຄົ້ນຄວ້າບຸກຄະລາກອນເຂົ້າໃນກົງຈັກບໍລິຫານງານສະຫະພັນຊາວໜຸ່ມ. ແປດ, ຫັນເອົາພະນັກງານຊາວໜຸ່ມຫັນລົງກໍ່ສ້າງຮາກຖານການເມືອງ. ເກົ້າ, ຍົກສູງປະສິດທິພາບຂະບວນການຕະລຸມບອນຂອງຊາວໜຸ່ມເຂົ້າໃນວຽກງານຕ່າງໆ. 10, ປົກປ້ອງສິດຜົນປະໂຫຍດອັນຊອບທຳຂອງຊາວໜຸ່ມເຍົາວະຊົນ. 11, ເພີ່ມທະວີວຽກງານພົວພັນຮ່ວມມືກັບຕ່າງປະເທດໃຫ້ມີປະສິດທິຜົນ. 12, ຍົກສູງບົດບາດການຕິດຕາມກວດກາການເຄື່ອນໄຫວວຽກງານຊາວໜຸ່ມແຕ່ລະຂັ້ນ. ຊາວໜຸ່ມລາວອາດຫານກ່າວຂຶ້ນ. ເຈົ້າ, ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນມູນເຊື້ອວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 71 ປີ. ມາຮອດນີ້ກໍໄດ້ໝົດລົງພຽງເທົ່ານີ້. ທີ່ນີ້ວິທະຍຸແຂວງຜົ້ງສາລີ ລາຍການຂ່າວພາກນີ້ໝົດພຽງເທົ່ານີ້. ວຽງສະຫວັນອ່ານ.